ປວດຫູ ເພາະວ່າບ່າວຕູນເຈັບນຳນີ້ນຳແດ່ພີ່ນ້ອງເອີຍ. ເວລາບ່າວຕູນອ້າປາກກວ້າງໆນະ ມັນເຈັບຢູ່ໃນນີ້ ບໍ່ຮູ້ວ່າມັນເປັນເພາະຫຍັງຢູ່ໃນນີ້ ອ້າປາກກວ້າງແລ້ວເຈັບ. ກິນເຂົ້າບ່າວຕູນຫຍ້ຳໄດ້ແຕ່ຂ້າງດຽວ ຂ້າງນີ້ກິນບໍ່ໄດ້ເລີຍ. ບໍ່ຮູ້ວ່າເປັນ ຕອນນີ້ຊິເປັນພາຍໃນທ້ອງ ຕັບປະຈັກນີ້ເນາະ. ເບິ່ງບ່າວຕູນເບິ່ງກ່ອນເດີພີ່ນ້ອງ. ນີ້ໝາຍໄວ້ໂລດນີ້ ໄຂມັນຫຸ້ມຕັບ ຈັ່ງແມ່ນແຮກມານແທ້ໆພີ່ນ້ອງເອີຍ. ວັນທີ 1 ເດືອນ 5 ເດືອນພຶດສະພາຄົມ ໄປເຂົ້າໂຮງໝໍເລີຍ. ນີ້ແຫຼະ ໄຂມັນຫຸ້ມຕັບ ໂຕໝາຍແດງໄວ້ນີ້ແມ່ນເລີຍພີ່ນ້ອງ. ນີ້ພີ່ນ້ອງເອີຍ ບ່າວຕູນກໍບໍ່ຮູ້ໄດ້ວ່າເມັດເລືອດຂາວ ປົກກະຕິຄົນເຮົານີ້ມັນສ່ຳໃດຫັ້ນນະພີ່ນ້ອງເອີຍເນາະ. ແຕ່ວ່ານີ້ເພິ່ນຂຽນບອກຢູ່ ເມັດເລືອດຂາວ 13.4 ວ່າຊັ້ນ. ນີ້ແຫຼະພີ່ນ້ອງ ນີ້ ໂຕໜັງສືເມັດເລືອດຂາວ 13.4 ໂຕແດງໆນີ້ພີ່ນ້ອງ. ໂຕນີ້ຊິເປັນໂຕຮູບພາບສະແກນຂໍ້ເທົ້າ ຫຼືວ່າຂໍ້ແຂ້ງຂອງບ່າວຕູນນີ້ແຫຼະ. ນີ້ມັນຊິເປັນລັກສະນະນີ້ພີ່ນ້ອງເອີຍ. ດີແຕ່ມັນບໍ່ໄດ້ແຕກວ່າຊັ້ນ ແຕ່ວ່າມັນບວມ ມັນບວມ ມີນ້ຳຂັງຢູ່ວ່າຊັ້ນ ທາງທ່ານໝໍເພິ່ນບອກຫັ້ນນະພີ່ນ້ອງ. ອາກາດພີ່ນ້ອງເອີຍ ຮ້ອນອ້າວແທ້ໆ. ປາດໂທ້ ເຈັບເດ້. ໂດນແທງໄປສອງຈຸດ ເຈາະຢູ່ໝ່ອງນີ້ ເຈາະເລືອດໄປກວດພີ່ນ້ອງເອີຍ. ນຳບ່າວຕູນອີກຢູ່ໝ່ອງນີ້ອີກ ນີ້ ຕົງຂໍ້ຕົງນີ້ ໃສ່ນ້ຳຢາເນາະ ຫຼືວ່າໃສ່ຢາທີ່ເພິ່ນວາງໃຫ້ນັ້ນແຫຼະ ປະມານ 15 ຫາ 20 ນາທີ ເພິ່ນວ່າ ຢາໃນໂຕນັ້ນເນາະ. ນອນກໍບໍ່ໄດ້ດົນປານໃດພີ່ນ້ອງເອີຍ. ກໍພໍດີທາງບ່າວຕູນກໍໄດ້ອອກມາ ພໍດີທາງບ່າວຕຽງເຫັນໃນຄລິບ ຄືກຳລັງຊິເຂົ້າໄປຢ້ຽມວ່າຊັ້ນເນາະ ແຕ່ບ່າວຕູນອອກມາກ່ອນ ວິດໜ້ອຍໜຶ່ງພີ່ນ້ອງເອີຍ. ທາງບ່າວຕຽງກໍອອກມາວ່າຊິໄປຂຶ້ນເຮືອນໃໝ່ນ້ອງໝູວ່າຊັ້ນ. ແລ້ວພໍດີແວະເຂົ້າໄປຫາທາງບ່າວຕູນ ພໍດີທາງບ່າວຕູນໄດ້ແຈ້ງທີມງານເນາະ ຫຼືວ່າໝູ່ຄູ່ຢູ່ໃນກຸ່ມພີ່ນ້ອງເອີຍ ກໍເລີຍອອກມາເຊໂນ ກໍເລີຍແວະເຂົ້າມາຫາເນາະ. ກະທາງບ່າວຕູນອອກມາແລ້ວ ອອກມາວິດກ່ອນແລ້ວເນາະ. ເອົາ ຂອບອົກຂອບໃຈຫຼາຍໆ ທາງບ່າວຕຽງເນາະ ກຳລັງຊິເຂົ້າໄປຢ້ຽມວ່າຊັ້ນ ທາງບ່າວຕູນອອກມາກ່ອນເນາະ. ຂອບອົກຂອບໃຈ ຂອບໃຈໝູ່ຄູ່ຫຼາຍໆເນາະ ທີ່ເປັນຫ່ວງເປັນໃຍ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ຂໍອະໄພຫຼາຍໆພີ່ນ້ອງ ພົບເຈີກັນເນາະ. ບ່າວຕູນມາ ໂອ້ຍ ຂໍອະໄພຫຼາຍໆພີ່ນ້ອງເອີຍ ບ່າວຕູນມາຮອດເຮືອນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ກະນີ້ລະ ໃຫ້ທາງສາວລັດສະໝີເພິ່ນຂັບມາ ທາງບ່າວຕູນກະຊ້ອນມາເນາະ ກັບລູກຊາຍພີ່ນ້ອງເອີຍ ໄປສາມຄົນພໍ່ລູກ. ມາຮອດເຮືອນເປັນທີ່ຮຽບຮ້ອຍ ບາດນີ້ກະຫຼັງຈາກທີ່ໄດ້ໃສ່ຫືດໃສ່ຢາ ກະຊິໄຄແດ່ໜ້ອຍໜຶ່ງເນາະ. ບວມແຮງນີ້ພີ່ນ້ອງ ບ່າວຕູນຍ່າງບໍ່ໄດ້ເລີຍ. ປາດໂທ້ ຕົງທີ່ວ່າຂໍ້ເທົ້າ ຫຼືວ່າຂໍ້ແຂ້ງເຮົານີ້ ຕົງທີ່ຈຸດແບບວ່າຮັບນ້ຳໜັກເຮົາເລີຍໄດ໋ພີ່ນ້ອງເນາະ. ເອົາ ດຽວທາງບ່າວຕູນຊິໃຫ້ເບິ່ງຜົນກວດ ວ່າຊັ້ນຊະເນາະ ຢູ່ໃນນີ້ແຫຼະ. ບ່າວຕູນໄປກວດມື້ນີ້ ນີ້ ໄດ້ເບິ່ງໄປນຳກັນ. ທາງບ່າວຕູນກໍຍັງບໍ່ໄດ້ເບິ່ງດອກພີ່ນ້ອງເອີຍ ເຫັນແຕ່ທາງສາວລັດສະໝີເພິ່ນເບິ່ງ ຄືຈັ່ງວ່າ ມີຢ່າງໜຶ່ງ ຢ່າງໜຶ່ງສອງຢ່າງນີ້ແຫຼະ ທີ່ມັນບໍ່ປົກກະຕິວ່າຊັ້ນ ກໍຄືວ່າເມັດເລືອດຂາວຂຶ້ນສູງວ່າຊັ້ນ. ໂຕ ຈັກຊິວ່າຈັ່ງໃດເນາະພີ່ນ້ອງ. ອັນນີ້ໃບຈ່າຍເງິນ ໃບນີ້ໜັກຢູ່ພີ່ນ້ອງ. ຫຼາຍໃບແທ້ບາດນີ້. ແຕ່ລະຢ່າງ ເພິ່ນກວດເບິ່ງ ກວດຫູ ເພາະວ່າບ່າວຕູນເຈັບນຳນີ້ນຳແດ່ພີ່ນ້ອງເອີຍ. ເວລາບ່າວຕູນອ້າປາກກວ້າງໆນະ ມັນເຈັບ ຢູ່ໃນນີ້ ບໍ່ຮູ້ວ່າມັນເປັນເພາະຫຍັງຢູ່ໃນນີ້ ອ້າປາກກວ້າງແລ້ວເຈັບ. ກິນເຂົ້າບ່າວຕູນຫຍ້ຳໄດ້ແຕ່ຂ້າງດຽວ ຂ້າງນີ້ກິນບໍ່ໄດ້ເດີ້ ບໍ່ຮູ້ວ່າເປັນຫຍັງ. ແລ້ວເພິ່ນກໍສ່ອງເບິ່ງ ເພິ່ນສ່ອງເບິ່ງກໍວ່າບໍ່ມີຫຍັງວ່າຊັ້ນ. ແລ້ວກໍຊິມີສ່ອງຈົມູກເຮົາແດ່ ສ່ອງຫູ ສ່ອງຈົມູກ ສ່ອງປາກ ນີ້ສ່ອງຄໍນີ້ພີ່ນ້ອງເອີຍ ວ່າຄໍເຮົາອັກເສບບໍ່ນັ້ນນະ. ຕົວນີ້ຊິເປັນໃບຫຍັງບຸນີ້ ກໍຫຼາຍຢ່າງຢູ່ພີ່ນ້ອງເອີຍ. ເອົາ ດຽວທາງບ່າວຕູນຊິ ດຽວຊິນີ້ ເອົາ ຢູ່ໃກ້ໆແດ່ໜ້ອຍໜຶ່ງເນາະ. ນີ້ ຕົວນີ້ຊິເປັນຫູສອງຂ້າງ ຈົມູກ ແລ້ວກະຄໍເນາະ. ຂໍໂທດຂໍອະໄພຫຼາຍໆພີ່ນ້ອງ ທີ່ພາບມັນບໍ່ສວຍບໍ່ງາມເນາະ. ດຽວທາງບ່າວຕູນຊິອ່ານໃຫ້ເບິ່ງເນາະ ຈັກນິດຈັກໜ້ອຍວ່າຊັ້ນຊະ. ຫູຂວາສະອາດ ເນື້ອເຍື່ອປົກກະຕິ ເຍື່ອຫູປົກກະຕິ ຫູຊ້າຍສະອາດ ເນື້ອເຍື່ອປົກກະຕິ ເຍື່ອຫູປົກກະຕິ. ນີ້ ຫູສອງຂ້າງນີ້ພີ່ນ້ອງເອີຍ ຂ້າງນີ້ກັບຂ້າງນີ້ ທີ່ເພິ່ນວ່ານະ ສ່ອງຫູດັງ ຫຼືວ່າຈົມູກນີ້ແຫຼະ. ເນື້ອເຍື່ອປົກກະຕິ ໂພງດັງປົກກະຕິ ຊ້າຍຂວາປົກກະຕິເບິດນະພີ່ນ້ອງເອີຍ. ມາສ່ອງເບິ່ງຄໍ ຄໍຕົງນີ້ ຊ່ອງຄໍ ເພດານປາກວ່າຊັ້ນ ພຽງດີ ບໍ່ມີກ້ອນເນື້ອວ່າຊັ້ນ. ຄໍເນື້ອເຍື່ອລ້ານດັງຂອງຄໍມີຕຸ່ມ ຊິແມ່ນປະຈັກດອກພີ່ນ້ອງ ມັນຈັ່ງບາງເທື່ອກະໄອ ມີຕຸ່ມວ່າຊັ້ນ. ຫຼອດລົມອັກເສບຊຳເຮື້ອ. ໝາຍໄວ້ຢູ່ນີ້ພີ່ນ້ອງເນາະ. ປາດໂທ້ ນີ້ແຫຼະບ່າວຕູນຈັ່ງວ່າບໍ່ຢາກໄປ ໄປແລ້ວແຮງພໍ້ຫຼາຍ. ຫາກແຕ່ກໍຖ້າເປັນໄປໄດ້ເນາະພີ່ນ້ອງ ຮ່າງກາຍສຸຂະພາບຄົນເຮົານະ ປີໜຶ່ງກວດເທື່ອໜຶ່ງກໍດີເດ້ເນາະ ເຮົາຊິໄດ້ຮູ້ ແລະ ຈະໄດ້ຮັກສາທັນ. ໂຕນີ້ເອັກຊະເຣທັງຂ້າງໃນທ້ອງເຮົານີ້ແຫຼະ ຂ້າງຊ້າຍຂ້າງຂວາ ວິໄສພົດນະ ອອກມາພຸ້ນນະ. ສະຫຼຸບນ້ຳຂັງຂໍ້ຕີນເບື້ອງຂວາ ກ່ຽວກັບແຂ້ງເຮົານີ້ແຫຼະ ຂໍ້ຕີນຂໍ້ເທົ້າເຮົານີ້ແຫຼະພີ່ນ້ອງເອີຍ ທີ່ບ່າວຕູນເຈັບນະ ອັນນັ້ນເນາະ ມີນ້ຳຂັງ ມັນບວມ ມັນອັກເສບເລີຍພີ່ນ້ອງເອີຍ. ໂຕນີ້ຈັກຊິແມ່ນໃບຫຍັງໂຕນີ້. ໂຕນີ້ຊິເປັນພາຍໃນທ້ອງ ຕັບປະຈັກນີ້ເນາະ. ເບິ່ງບ່າວຕູນເບິ່ງກ່ອນເດີພີ່ນ້ອງ. ນີ້ໝາຍໄວ້ໂລດນີ້ ໄຂມັນຫຸ້ມຕັບ ຈັ່ງແມ່ນແຮກໝານແທ້ໆພີ່ນ້ອງເອີຍ. ວັນທີ 1 ເດືອນ 5 ເດືອນພຶດສະພາຄົມ ໄປເຂົ້າໂຮງໝໍເລີຍ ນີ້ແຫຼະ ໄຂມັນຫຸ້ມຕັບ. ໂຕໝາຍແດງໄວ້ນີ້ແມ່ນເລີຍພີ່ນ້ອງ. ໄຂມັນຫຸ້ມຕັບນີ້ ທາງບ່າວຕູນກະໄດ້ເຂົ້າໄປ ກໍຄືເວົ້າແຫຼະພີ່ນ້ອງ ຮອບກ່ອນໆພຸ້ນ ບ່າວຕູນເປັນແຕ່ປີກ່ອນຄືນຫຼັງພຸ້ນແຫຼະ ກ່ຽວກັບຊຸດນັ້ນນະ ເປັນເມັດເລືອດຂາວຕ່ຳ ຊ່ວງນັ້ນນະ. ມາອີກບັດນີ້ເມັດເລືອດຂາວຂຶ້ນສູງວ່າຊັ້ນ. ປາດໂທ້ ດຽວຂຶ້ນດຽວລົງຢູ່ເນາະ. ມີແຕ່ຄະລຳ ໄຂມັນຫຸ້ມຕັບນີ້ ງົດຂອງມັນ ປະມານນີ້ວ່າໂຕນນີ້. ແລ້ວກະນີ້ພີ່ນ້ອງເອີຍ ບ່າວຕູນກໍບໍ່ຮູ້ໄດ້ວ່າເມັດເລືອດຂາວ ປົກກະຕິຄົນເຮົານີ້ມັນສ່ຳໃດຫັ້ນນະພີ່ນ້ອງເອີຍເນາະ. ແຕ່ວ່ານີ້ເພິ່ນຂຽນບອກຢູ່ ເມັດເລືອດຂາວ 13.4 ວ່າຊັ້ນ. ນີ້ແຫຼະພີ່ນ້ອງ ນີ້ ໂຕໜັງສືເມັດເລືອດຂາວ 13.4 ໂຕແດງໆນີ້ພີ່ນ້ອງ. ແຕ່ວ່າອັນປົກກະຕິມັນ ບ່າວຕູນບໍ່ຮູ້ວ່າມັນສ່ຳໃດ. ເມັດເລືອດແດງນະໜ້ອຍ. ອັນນີ້ກໍອັນຕະລາຍຄືກັນໄດ໋ພີ່ນ້ອງເອີຍເນາະ. ບ່າວຕູນຄິດເຫັນເລີຍ ຕົງທີ່ວ່າຄຳວ່າເມັດເລືອດຂາວສູງນີ້ ບ່າວຕູນຄິດເຫັນນ້ອງຫຍັງກໍພີ່ນ້ອງ ບ່າວຕູນຈຳບໍ່ໄດ້ນະ ນ້ອງຄຳບໍ່ ນ້ອງຫຍັງແຫຼະ ທີ່ເພິ່ນໄດ້ເສຍຊີວິດນະ ທີ່ວ່າ ແຕ່ວ່າອັນນັ້ນເພິ່ນເປັນມະເຮັງເມັດເລືອດຂາວຫັ້ນນະພີ່ນ້ອງເອີຍ. ບ່າວຕູນເມັດເລືອດຂາວຂຶ້ນສູງ. ໂຕນີ້ຊິເປັນໂຕຮູບພາບສະແກນຂໍ້ເທົ້າ ຫຼືວ່າຂໍ້ແຂ້ງຂອງບ່າວຕູນນີ້ແຫຼະ. ນີ້ມັນຊິເປັນລັກສະນະນີ້ພີ່ນ້ອງເອີຍ. ດີແຕ່ມັນບໍ່ໄດ້ແຕກວ່າຊັ້ນ ແຕ່ວ່າມັນບວມ ມັນບວມ ມີນ້ຳຂັງຢູ່ວ່າຊັ້ນ ທາງທ່ານໝໍເພິ່ນບອກຫັ້ນນະພີ່ນ້ອງເນາະ. ນີ້ແຫຼະ ເປັນປະມານນີ້. ຈີ້ສະຫຼາຍກໍຈະວ່າຊິຜິດກົດເພິ່ນບໍ່ຈັກເນາະພີ່ນ້ອງ. ແຕ່ວ່າຢາບາດນີ້ເພິ່ນເອົາມາໃຫ້ກິນນະ ປາດໂທ້ ພີ່ນ້ອງເອີຍ. ດຽວບ່າວຕູນຊິເອົາມາໃຫ້ເບິ່ງເນາະ. ເອົາ ແປັບໜຶ່ງເດີພີ່ນ້ອງເດີ. ໂອເຄ ພີ່ນ້ອງເອີຍ ໄດ້ເບິ່ງນຳກັນ. ບ່າວຕູນເຫັນຢາແລ້ວ ປາດໂທ້ ຈົນຊິເປັນລົມ. ເບິ່ງ ບ່າວຕູນຊິໃຫ້ເບິ່ງ. ໂຕນີ້ນີ້ຊິເປັນຢາບຳລຸງເລືອດ. ບ່າວຕູນຄິດວ່າເດ້ ຊິເປັນຢາບຳລຸງເລືອດ ກິນບຳລຸງເລືອດ. ເບິ່ງນີ້ພີ່ນ້ອງເອີຍ ແຜງລະ 5 ເມັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກເມັດ. ປາດໂທ້ ອັນຫົກແຜງ ບໍ່ແມ່ນຫົກເມັດພີ່ນ້ອງ ຂໍໂທດຫຼາຍໆ. ແຜງລະເມັດ 10 20 30 ເມັດ. ປາດໂທ້ ຮັບປະທານ ເຊົ້າໜຶ່ງເມັດ ແລງໜຶ່ງເມັດ ຫຼັງອາຫານ. ເຊົ້າໜຶ່ງເມັດ ແລງໜຶ່ງເມັດ ຢາໂຕນີ້. ສອງ ບາດນີ້ ໂຕນີ້ຮັບປະທານເຊັ່ນດຽວກັນ ກິນຄືກັນ ເຊົ້າ ແລງ ແຕ່ວ່າໂຕນີ້ຊິເພີ່ມປະລິມານ ໂຕນີ້ ເຊົ້າສອງເມັດ ແລງສອງເມັດ. ສອງຢ່າງເລີຍເດີພີ່ນ້ອງ. ໂຕນີ້ເຊົ້າໜຶ່ງເມັດ ແລງໜຶ່ງເມັດຄືກັນ. ສາມຢ່າງແລ້ວ. ໂຕນີ້ກໍເຊົ້າແລງ ຢ່າງລະສອງເມັດໂຕນີ້. ໂອ້ຍ ພີ່ນ້ອງເອີຍ ບ່າວຕູນຊິບໍ່ເປັນຜີໂພຢາລະບໍ່ນີ້ເນາະ. ເບິ່ງນີ້ ສອງເມັດຕອນເຊົ້າ ຕອນແລງກໍສອງເມັດ ສາມຢ່າງ ສີ່ຢ່າງ. ໂຕນີ້ອີກ ບາດນີ້ ກິນສະເພາະຕອນເຊົ້າ ອັນນີ້ ຫຼັງອາຫານຄືກັນເບິດເລີຍ ຕອນເຊົ້າສອງເມັດ. ປາດ ໂອ້ ສະຫຼຸບແລ້ວນີ້ ບ່າວຕູນກິນຕອນເຊົ້ານີ້ ເບິ່ງເດີ ບ່າວຕູນຊິໄລ່ເບິ່ງພີ່ນ້ອງ. ເອົາ ຕອນເຊົ້າສອງເມັດ ແຜງໂຕນີ້ ມີໂຕດຽວທີ່ກິນສະເພາະຕອນເຊົ້າ ແຜງຕອນແລງບໍ່ໄດ້ກິນນະ ແມ່ນໂຕນີ້ ໂຕນີ້ສອງເມັດແລ້ວ ໂຕນີ້ກໍຕອນເຊົ້າ ສອງເມັດເປັນສີ່ ໂຕນີ້ອີກ ຕອນເຊົ້າອີກໜຶ່ງເມັດ ເປັນຫ້າ ໂຕນີ້ອີກ ຕອນເຊົ້າອີກໜຶ່ງເມັດ ເປັນຫົກ ໂຕນີ້ສອງເມັດອີກ ແປດເມັດທັງເບິດພີ່ນ້ອງເອີຍ ກິນສະເພາະຕອນເຊົ້ານະ ແປດເມັດ. ປາດໂທ້ ມັນຊິບໍ່ກອບໜຶ່ງຊີ້ບໍ່ເນາະ. ຕອນແລງອີກບາດນີ້ ຕອນແລງອີກເຈັດເມັດ ຕອນເຊົ້າແປດ ຕອນແລງເຈັດ ເພາະວ່າມັນມີແຜງໜຶ່ງທີ່ ໃຊ່ແລ້ວພີ່ນ້ອງ ນີ້ ທີ່ກິນສະເພາະຕອນເຊົ້າຊື່ໆຫັ້ນນະ. ວ່າ ຫູ ພີ່ນ້ອງເອີຍ ຕາຍຄັກໆ ບ່າວຕູນວ່າ ນີ້ ໃຫ້ເບິ່ງນຳກັນ ແມ່ນເບິດເລີຍໃນຊຸດ ກິນຈົນກວ່າຊິເບິດເດີເພິ່ນວ່າ ຄັນບໍ່ເບິດລະ ກິນໃຫ້ເບິດເພິ່ນນະ ຄັນບໍ່ເບິດແລ້ວບໍ່ຕ້ອງຢຸດເພິ່ນວ່າ ກິນໃຫ້ເບິດໂລດເພິ່ນວ່າ. ປາດໂທ້ ເບິດໄປ ຄ່າໃຊ້ຈ່າຍໃນມື້ນີ້ພີ່ນ້ອງ ຄືວ່າແຫຼະ ເປັນໂຮງໝໍສາກົນ ເປັນໂຮງໝໍລາວຫວຽດ ຄ້າຍໆແບບວ່າເປັນໂຮງໝໍເອກະຊົນຫຍັງປະມານນີ້ນະພີ່ນ້ອງ. ເບິດໄປຢູ່ ຕີໄປປະມານ 2 ລ້ານນີ້ແຫຼະ 2 ລ້ານຊະ ຖ້າເປັນເງິນໄທກໍປະມານ 3,000 ກວ່າ 3,000 ກວ່າ ເກືອບ 4,000 ພຸ້ນແຫຼະ ປະມານນັ້ນພີ່ນ້ອງ. ຖືວ່າໜັກຢູ່ເນາະ. ເອົາ ກະຢ່າມັນພີ່ນ້ອງເອີຍ ມາ ບາດນີ້ມາຄຸຍເລື່ອງວຽກເລື່ອງງານຕໍ່. ພໍດີທາງບ່າວຕູນວ່າຊິໂທສັ່ງໃຫ້ເພິ່ນເຮັດບານປະຕູເຮືອນຂອງນ້ອງໄຊໃຫ້. ທາງເຈົ້າຂອງຮ້ານເອື້ອຍເພິ່ນທີ່ທາງບ່າວຕູນໄດ້ໄປສັ່ງເອົາບານປະຕູໃຫ້ຊຸດເຮືອນນ້ອງນ້ຳຫັ້ນແຫຼະພີ່ນ້ອງ. ທາງບ່າວຕູນກັບມາຫາບິນ ພັດບໍ່ເຫັນຊ້ຳບິນນະ ວ່າຊິເອົາເບີໂທຢູ່ໃນຫັ້ນ ແລ້ວໂທໄປສັ່ງເພິ່ນໃຫ້ເພິ່ນເຮັດໃຫ້ ມັນຈັ່ງບໍ່ຖ້າຫັ້ນນະພີ່ນ້ອງ. ບັດເພື່ອເຮົາຂຶ້ນໄປ ຢ່າງໜ້ອຍເພິ່ນເຮັດແລ້ວ ເຮົາກໍມີແຕ່ວ່າໄປແກະເອົາ ແລ້ວຂຶ້ນໄປໃຫ້ເພິ່ນໃສ່ເລີຍ ປະມານນັ້ນນະ. ແລ້ວບັດນີ້ແຫຼະມັນຫາບິນບໍ່ພໍ້ ທາງບ່າວຕູນບໍ່ຮູ້ວ່າໄປປະຢູ່ໃສ ຫາບໍ່ພໍ້ ກໍເລີຍບໍ່ໄດ້ໂທສັ່ງຊ້ຳ. ພຸ້ນລະ ມີແຕ່ວ່າບ່າວຕູນຂຶ້ນໄປພຸ້ນລະ ແລ້ວບ່າວຕູນຊິແວ່ເຂົ້າໄປສັ່ງໃຫ້ ໃຫ້ເພິ່ນເຮັດໃຫ້ນະພີ່ນ້ອງ. ທີແລກວ່າຊິໂທໄປໃຫ້ເພິ່ນເຮັດໃຫ້ນີ້ແຫຼະ ບັດຫາບິນບໍ່ພໍ້ ກໍເລີຍບໍ່ໄດ້ໂທຊ້ຳເນາະ. ຈັກຊິເຮັດຈັ່ງໃດ ທາງບ່າວຕູນກໍໄດ້ບາດນີ້ ໂອ້ຍ ຍາກອີກແລ້ວແນວນີ້. ທີແລກວ່າບິນເພິ່ນຍັງຢູ່ຊັ້ນດອກ ບ່າວຕູນມາຫາພັດບໍ່ເຫັນຊ້ຳ ບໍ່ຮູ້ວ່າໄວ້ຢູ່ໃສ. ເອົ້າ ກໍມີແຕ່ວ່າທັງນີ້ທັງນັ້ນລະ ຂຶ້ນພຸ້ນລະ ດຽວບ່າວຕູນຂຶ້ນໄປແລ້ວຊິຂຶ້ນໄປສັ່ງໃຫ້ ໃຫ້ມັນແລ້ວມັນທົ່ວພີ່ນ້ອງເນາະ. ຍັງຂາດຢູ່ບານປະຕູ ແລະ ພວກອາໄຫຼ່ບານຜົງບານພັບນັ້ນແຫຼະ ທີ່ທາງບ່າວຕູນກໍຍັງບໍ່ທັນໄດ້ຊື້ໄປໃຫ້ເພິ່ນເນາະ. ເພາະວ່າທາງບ່າວຕູນກໍໄດ້ເບິ່ງໃນຄລິບອາຈານລາວຢູ່ ກໍພໍດີເຫັນວ່າແອ້ມອີ່ຫຍັງແລ້ວຮຽບຮ້ອຍແລ້ວລະ ກໍເຫັນກໍ່ຊ່ວງລະຫວ່າງກາງ ຂັ້ນຫ້ອງຄົວ ແລະ ຫ້ອງນ້ຳນະພີ່ນ້ອງ ຍັງເຫຼືອຢູ່ສ່ວນນັ້ນ. ເອົາ ດຽວເບິ່ງໄປນຳກັນພີ່ນ້ອງວ່າຊິເປັນຈັ່ງໃດແດ່. ຖ້າວ່າມັນກິນຢາລົງໄປແລ້ວ ມັນໄຄແດ່ ຫຼືວ່າພໍຍ່າງໄດ້ ບ່າວຕູນກະຊິຂຶ້ນໄປເນາະ ເພາະວ່າຢ້ານທາງຊ່າງເພິ່ນຖ້ານຳແດ່ ຈັ່ງໃຫ້ມັນທັນການທັນງານນີ້ແຫຼະ ເພື່ອເປັນການບໍ່ເສຍເວລາທັງເຮົາເອງ ແລະກະຊ່າງເອງເນາະ. ເພາະວ່າເພິ່ນກະແລ້ວຈາກເຮືອນນ້ອງໄຊ ເພິ່ນກະຊິໄປເຮັດເຮືອນພໍ່ຕູ້ອາລ້ຽງ ທາງນັ້ນກໍຖ້າເອົາຊ່າງແຫຼະນີ້ແຫຼະວ່າຊັ້ນເນາະ. ກໍມີແຕ່ວ່າຈັດສັນໃຫ້ເພິ່ນໃຫ້ມັນທັນກ່ອນ ແລ້ວເພິ່ນກໍຊິໄດ້ໄປເຮັດໝ່ອງໃໝ່ພີ່ນ້ອງເອີຍ ມັນຈັ່ງບໍ່ເສຍເວລາເນາະ. ມີແຕ່ວ່າຖ້າເບິ່ງໄປນຳກັນນັ້ນແຫຼະພີ່ນ້ອງ. ທາງບ່າວຕູນກໍຊິພະຍາຍາມເລັ່ງມືໃຫ້ສຸດຄວາມສາມາດບ່າວຕູນແຫຼະພີ່ນ້ອງເອີຍເນາະ. ກະດຽວລໍເບິ່ງລໍຊົມນຳກັນເນາະ. ບ່າວຕູນຖາມຢູ່ມື້ນັ້ນພີ່ນ້ອງ ເຂົາວ່າບໍ່ເອົາບໍ່ຄ່າຊ່າງວ່າ ລໍໃຫ້ຈົບງານກ່ອນກໍໄດ້ວ່າຊັ້ນ. ເພິ່ນກໍບໍ່ໄດ້ຊີຣຽສດອກເລື່ອງຄ່າໂຮງຄ່າແຮງນະພີ່ນ້ອງ. ຄ່າຊ່າງທີແລກຢ້ານວ່າເພິ່ນຢາກໃຊ້ຢາກຊ່ອຍຫັ້ນນະພີ່ນ້ອງ ເພາະວ່າເຫັນເພິ່ນຢາກຊື້ເຂົ້າ ຫຼືວ່າຊື້ເກືອ ພິກ ແປ້ງນົວ ຫຼືວ່າໄວ້ໃຊ້ໄວ້ສອຍໃນຄົວເຮືອນແຫຼະ. ທີແລກທາງບ່າວຕູນວ່າຊິເບີກ 5 ລ້ານ ຍັງໃຫ້ຍັງອີກ 5 ລ້ານຫັ້ນນະ ຈົບງານຄ່ອຍເອົາ ແຕ່ວ່າເພິ່ນວ່າບໍ່ເປັນຫຍັງວ່າຊັ້ນ. ສົງໄສຢາກໄດ້ເປັນກ້ອນນະເນາະ. ຄັນແບບຊັ້ນກໍດີຄືກັນພີ່ນ້ອງເອີຍ. ທາງບ່າວຕູນກໍບໍ່ຂັດໃຈເພິ່ນ ມີແຕ່ວ່າຖ້າລໍໃຫ້ຈົບກ່ອນ ແລ້ວກໍເອົາທີດຽວເລີຍກໍໄດ້ຄືກັນ ເປັນກອບເປັນກຳເປັນກ້ອນເນາະ. ເອົາ ຫຼາຍຜູ້ຫຼາຍຄົນເພິ່ນກໍສັນນິຖານພີ່ນ້ອງ ຫຼັງຈາກທີ່ທາງບ່າວຕູນໄດ້ລົງຄລິບໄປ ແລ້ວກໍພີ່ນ້ອງເພິ່ນກໍໃຫ້ຄວາມເປັນຫ່ວງເປັນໃຍມາຫຼາຍວ່າຊັ້ນເນາະ. ເອົາ ທາງບ່າວຕູນກໍຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ເນາະ ທີ່ຕິດຕາມ ແລະ ຮັກແພງທາງບ່າວຕູນໂດຍຕະຫຼອດມາ ສົ່ງກຳລັງແຮງໃຈມາຢ່າງລົ້ນຫຼາມເລີຍເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ສຸກກາຍສຳບາຍໃຈເນາະ. ສາທຸ ຂອບບຸນຂອບຄຸນຫຼາຍໆ. ພີ່ນ້ອງເພິ່ນກໍວ່າໜ້າຈະເປັນໂລກເກົາວ່າຊັ້ນ ແບບຊີ້ນະ ເພິ່ນກໍເຄີຍເປັນຄືກັນວ່າຊັ້ນ. ຖ້າເປັນໂລກເກົານີ້ ໂອ້ຍ ຍາກແຫຼະພີ່ນ້ອງເອີຍ ເພາະວ່າໜຶ່ງ ເພິ່ນຫ້າມຫຼາຍຊ້ຳ ປະເພດສັດປີກວ່າຊັ້ນ ໄກ່ ເປັດບໍ ຫຼືວ່າເປັນນົກເປັນນູ້ນນີ້ນັ້ນ ແລ້ວກະບວກກັບທັງອາຫານທະເລນຳແດ່ວ່າຊັ້ນ ທີ່ເພິ່ນບໍ່ໃຫ້ກິນຫັ້ນນະພີ່ນ້ອງເນາະ. ແລ້ວກະອີ່ຫຍັງກ່ຽວກັບຊີ້ນງົວຊີ້ນຄວາຍນຳຊ້ຳບໍ່ຈັກ ທາງບ່າວຕູນກໍບໍ່ຄ່ອຍຮູ້ພໍປານໃດໂຕນີ້ ເຫັນແຕ່ພີ່ນ້ອງເພິ່ນຄອມເມັນມາບອກວ່າບໍ່ໃຫ້ກິນເດີວ່າຊັ້ນ. ໜໍ່ໄມ້ເນາະ ທີ່ຫຼັກໆເລີຍຫ້າມຫັ້ນນະພີ່ນ້ອງ. ໂອ້ ມີແຕ່ແນວຂອງໂປດຊ້ຳບາດນີ້ ຫ້າມ ພັດຫ້າມໜໍ່ໄມ້ນີ້ກໍປານບໍ່ວ່າອີກແລ້ວພີ່ນ້ອງເອີຍ. ເອົາ ດຽວຄ່ອຍວ່ານຳກັນເນາະ ກິນຫືກິນຢາໃຫ້ມັນເຊົາກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາເປັນກຳລັງແຮງໃຈ ແລະກະບໍ່ປະບໍ່ຖິ້ມເນາະ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳໆລວຍໆເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນຈົບລົງພຽງສ່ຳນີ້ກ່ອນ ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ. ໄປ ດຽວອາການເປັນຈັ່ງໃດ ດຽວທາງບ່າວຕູນຊິອັບເດດຄວາມຄືບໜ້າໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຮັບຊົມນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ.